ອີຫຍັງ ອີຫຍັງ? ເດ້ ນ້ຳ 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 ໝົດ ໝົດ ວ່າ ເກືອບຕາຍບໍ່? ໂອ້ຍ ເຂົາເປີດຄລິບກັນ ນີ້ ໂອ້ຍ ພໍ່ແມ່ພີ່ນ້ອງ ຄືວານນີ້ເອີ້ນວ່າອ້າຍຂອງໄອ້ເກິ່ງ ຢ່າຟ້າວ ຢ່າຟ້າວ ພໍອັນອ້າຍຂອງໄອ້ເກິ່ງນັ້ນ ດຶກຜ້າໃສ່ໄອ້ເກິ່ງວານນີ້ ພໍ່ແມ່ພີ່ນ້ອງ ເກືອບຖືກໄອ້ເກິ່ງ ເກືອບໄອ້ເກິ່ງຕຸຍ ຍ້ອນໄຮ່ຍ້ອນນານີ້ແຫຼະ ພໍ່ແມ່ພີ່ນ້ອງ. ຮະ? ຍ້ອນໄຮ່ຍ້ອນນາ. ວານນີ້ ເຂົາເອີ້ນຈັ່ງໃດອັນນີ້ ພໍ່ຂອງ ອັນອ້າຍຂອງໄອ້ເກິ່ງນີ້ ນ້ອງລອຍຕ້ອງເອີ້ນຈັ່ງໃດ? ລຸງ ລຸງບໍ? ເອີຍ ພໍ່ແມ່ພີ່ນ້ອງ ຈະແມ່ນວ່າເປັນຕາຢ້ານ ໂອ້ ພັງນີ້ ອ້າຍນ້ອງຜິດກັນນີ້ ບໍ່ແມ່ນ ບໍ່ເຄີຍໄດ້ຍິນນະ ບ່າວນົງບໍ່ເຄີຍໄດ້ຍິນວ່າຄອບຄົວນີ້ຜິດກັນເດ້. ເພາະໃຫຍ່ຊ້ຳ ເພາະວ່າເຫັນເຂົາເຈົ້າກໍໄປຕັດຟືນຕັດໄມ້ຕັດຊອຍໄມ້ນຳກັນ ໄປນຳກັນຢູ່ເນາະ. ແມ່ນ ຢູ່ຊື່ໆຄືຊິຜິດກັນ. ໂອ້ ພໍ່ແມ່ພີ່ນ້ອງ ອັບເດດຫ້ອງນ້ຳນ້ອງລອຍ ຮູ້ສຶກວ່າແຂງປະເລີຍເພິ່ນວ່າ. ເສົາດັງນີ້ເພິ່ນເອົາລົງແລ້ວນີ້ ເສົາດັງ ເມື່ອວານນີ້ເພິ່ນຕໍ່ເດ້ ຕໍ່ແລ້ວເພິ່ນເອົາລົງນີ້ເດ້ ພໍ່ແມ່ພີ່ນ້ອງນີ້. ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະຫວັດດີຄັບ ພໍ່ແມ່ພີ່ນ້ອງຝັ່ງໄທ ຕອນທ່ຽງໆເດີພໍ່ແມ່ພີ່ນ້ອງ. ຈັ່ງໃດກໍຂໍຂອບໃຈຂອບພະຄຸນພໍ່ແມ່ພີ່ນ້ອງປ້າລຸງ ທີ່ໃຫ້ກຳລັງໃຈມາໂດຍຕະຫຼອດ. ມື້ວານນີ້ບ່າວນົງກະໄດ້ໄປຫາພຸ້ນແຫຼະ ໄດ້ຕອນແລງໆ ພໍ່ແມ່ພີ່ນ້ອງ ພໍດີຄ່ຳພໍດີພີ່ນ້ອງ ກໍເລີຍໄດ້ແຄ່ຄລິບດຽວ. ເມື່ອວານນີ້ສອງຄລິບເນາະ ກັບຂອງບ່າວລາວເພິ່ນມາຫານ້ອງລອຍວານນີ້. ມື້ນີ້ກໍມາຫານ້ອງລອຍຄືເກົ່າ ມີການອັບເດດທາງຫ້ອງນ້ຳ ພໍ່ແມ່ພີ່ນ້ອງ. ທາງຫ້ອງນ້ຳມີການອັບເດດຕ່ຳລົງແລ້ວນະ ຕັດເສົາລົງ ແລ້ວກໍເອົາເສົາຕໍ່ໝໍ້ລົງເນາະ. ເອົາຫຍັງເກາະ ເສົາຕໍ່ນັ້ນລົງແລ້ວ ເອົາລົງເລີຍ ເອົາອອກເລີຍ. ແລ້ວບັດນີ້ເພິ່ນກະຕັດທາງຫຼັງລົງ ພໍ່ແມ່ພີ່ນ້ອງ ຕັດທາງຫຼັງລົງ ຄັກແລ້ວບັດນີ້ ບໍ່ສູງແລ້ວ. ບາງຄົນກໍວ່າໝາແຫງນ ແບບວ່າຄືແຫງນຄັກແທ້. ບ່າວນົງກໍວ່າ ໂອ້ ອັນໝາແຫງນເບິ່ງເຄື່ອງບິນແລ້ວເນາະ ສູງແຮງ ຫຍອກໆ ແຊວໆ ໄປຊັ້ນແຫຼະ ພໍ່ແມ່ພີ່ນ້ອງ. ເອົ້າ ຈັ່ງໃດກໍຂໍໂທດຂໍອະໄພຫຼາຍໆ ເວົ້າຄົວຫົວມ່ວນໄປຊັ້ນແຫຼະ ພໍ່ແມ່ພີ່ນ້ອງເນາະ ໃຫ້ເປັນສີສັນ. ແນວເພິ່ນວ່າໝາແຫງນຄັກແທ້ ເພິ່ນວ່າ. ມື້ນີ້ເຫັນນ້ອງລອຍກິນອັນນັ້ນກໍເປັນຕາແຊບນຳເດ້. ເພິ່ນບໍ່ເອີ້ນຈັກຄຳເລີຍ ເອີ້ນແດ່. ໂອ້ຍ ເພິ່ນນະ ແຊບພູພາບພູພາບ. ເອົາ ພໍ່ແມ່ພີ່ນ້ອງ ມາເບິ່ງນ້ອງລອຍກິນ ຮັບປະທານອາຫານທ່ຽງ ຂອງວ່າງ ຂອງວ່າງ. ສະຫວັດດີ ສະຫວັດດີຈ້າ. ສະຫວັດດີ ສະຫວັດດີຄ່ະ ສະຫວັດດີຄ່ະບຸນເພັງ. ສະຫວັດດີ ສະຫວັດດີ. ກິນອີ່ຫຍັງ? ຕຳໝາກມ່ວງ. ແຊບບໍ່ແມ່ເຈົ້າຕຳ? ຕະ ນ້ຳລາຍຂ້ອຍແຕກ. ບຸນເພັງເປັນຕາ ລາວໃສ່ປາແດກຫຼາຍເດ້ເນາະ ຕາມເບິ່ງນີ້ເນາະ ມັນຈັ່ງໄດ້ລົດຊາດ. ຄືບໍ່ກິນກັບເຂົ້າໂລດລອຍ? ຄຸນລອຍ ຄຸນຍິງລອຍໃສ່ກິນກັບເຂົ້າເລີຍ ອີ່ມເລີຍຕອນທ່ຽງ. ຄັນຂ້ອຍແດ່ແນ່ ບຸນເພັງແລ່ນໄປເອົາເຂົ້າແລ້ວ ບໍ່ແມ່ນເນາະ. ເພິ່ນກິນເຜັດເດ້ ແຊບພູພາບພູພາບເລີຍ ບັດນີ້ຮ້ອນເຜັດແຮງ. ບຸນມີນອນບໍ່? ຕົວບຸນເພັງໃສ່ຊົງແຕ່ງ ແຕ່ໄມ່ໃສ່ລອງເທົ້າແຕ່ງ. ຄືບໍ່ໃສ່ລອງເທົ້າບຸນເພັງ? ມີຢູ່ແຕ່ບໍ່ໃສ່. ເບິ່ງຂ້ອຍນີ້ໃສ່ເຫັນບໍ່ນີ້? ຂ້ອຍໃສ່ເກີບເດ້ຂ້ອຍ ຂ້ອຍຢ້ານຢຽບຂີ້ໄກ່ ຂີ້ໄກ່ ຂີ້ໝູ ຂີ້ໝາ. ຂ້ອຍຢ້ານຢຽບຕະປູ ຂະໜາດຂ້ອຍໃສ່ມື້ນີ້ຂ້ອຍຍັງຢຽບຕະປູ ສອດຮອດເກີບ. ໂອ້ ເກືອບ ຄັນຂ້ອຍຢຽບຈ້ຳນັ້ນ ຢ້ານ ຢ້ານເຈັບເຕີບຢູ່ ຢຽບຈຶບ ຖອດອອກເລີຍ. ໄປຫາເງິນ. ໃຜ? ແຕ່ເຊົ້າ. ເຈົ້ານະ? ຜົວຂ້ອຍ. ຜົວເຈົ້າໄປຫາເງິນແຕ່ເຊົ້າ? ໂດຍ. ເພື່ອເຮັດຫ້ອງນ້ຳນີ້ບໍ່? ບໍ່ ໄປຊັກຂ້ອຍແລ້ວ ຂ້ອຍເປັນເມື່ອຍ. ເຈົ້າຊິເມື່ອຍໆ. ຂ້ອຍກໍຊິເມື່ອຍໆຄືກັນ. ຈັກເປັນຫຍັງ? ເຈົ້າກິນຢາ. ເອົ້າ ເຈົ້າບໍ່ໄດ້ໄຂ້ບໍ່ວານນີ້? ຄືວ່າກໍໂຕຮ້ອນໆ ເປັນເພັງ. ມັນກິນຢາ. ກິນຢາ ກິນຢາໃນໄຂ້ຫິງມາ. ກິນຢາໂຕແຊ່ນັ້ນບໍ່? ໂດຍ. ກິນແຊ່ນ້ຳແລ້ວມັນພຸດບັກໆໆໆ ສີສົ້ມໆນະ. ບໍ່ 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 ຮະ? ແບບນີ້ ກລອກໆນະ ຂາວໆ ໃຫ້ພີ່ນ້ອງ. ເພິ່ນມັກກິນ ດີແລ້ວມັກກິນຢາ ຢ້ານແຕ່ເຫັນຢາດີ. ເມື່ອຄືນນີ້ບໍ່ສະບາຍ. ໂອ້ຍ ເກືອບ ຕົກ ເກືອບໝາກອັນນີ້ຕົກໃສ່ຫົວບຸນເພັງ. ເຄີຍຕົກຖືກຫົວບຸນເພັງບໍ່? ບໍ່. ຄັນຖືກນີ້ສະຫຼົບແລ້ວຂ້ອຍນີ້ ຕຶງ. ບໍ່ສະຫຼົບ. ງ່າຍ ເຈັບແຕ່ມັນແຮງສູງນີ້ແຮງໆ ແຕ່ມັນຖືກງ່ານ້ອຍໆ ມັນກະບໍ່ແຮງດອກ. ຄືນນີ້ໃຜເປັນຫຍັງຊັ້ນ? ຄືນນີ້ບຸນເພັງບໍ່ສະບາຍ. ຄືນນີ້ບຸນເພັງບໍ່ສະບາຍ ກິນຢາກໍເລີຍດີ. ແມ່ນ. ໄຄແຕ່ບຸນມີບໍ່ສະບາຍເນາະ. ພໍ່ຂ້ອຍ ຮະ? ພໍ່ຂ້ອຍປັດ. ເຊັດບໍ່? ພໍ່ຈະເຊັດກະໂຕເບິດຄືນ. ກະໂຕຈະຮ້ອນ. ຮ້ອນຈັ່ງໃດຄືນນີ້ ຝົນຕົກຄືນນີ້. ເຈົ້າຮູ້ເມືອບໍ່ ຝົນຕົກຄືນນີ້? ຕົກເບິດຄືນ ຕົກຄ່ອຍໆ ຍຶບຍັບ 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 ໂຕ ພໍດີນອນມ່ວນ. ເຊິ່ງມັນຕົກຊິສັງກະສີໄປນີ້ ແຮງນອນມ່ວນແລ້ວ ກໍປາບ ປາບ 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 ນອນຟັງສຽງຝົນເດ້ ເຂົາວ່າ. ນ້ອງລອຍຊິເມື່ອຍ ບໍ່ແມ່ນເປັນຍ້ອນໄປຫາກິນດຸບໍ່ຈັກ. ຂ້ອຍໄປດຶກໆ ຄືເປັນຍ້ອນຕາກແດດເນາະ. ຂ້ອຍໄປແຕ່ດຶກ ມື້ເຊົ້ານີ້ຂ້ອຍໄປ ໄປຫາກິນບໍ່? ໄປແຕ່ດຶກ ຂ້ອຍເຫັນໄອ້ກວດ. ເຫັນໃຜ? ເຫັນຜູ້ໃດ? ໄປຫາໃຜ? ໄປແຕ່ດຶກນີ້ໄປຫາໃຜ? ໄປຫາກິນ. ໄປຫາກິນເດ້. ເມື່ອວານນີ້ຖືກອະໄລ ຖືກພ້າເຮັດ. ຖືກຫຍັງ? ພ້າ. ພ້າ. ໃຜໂຍນໃສ່? ຜົວຂ້ອຍ ລຸງຂ້ອຍຫັ້ນແຫຼະ. ຮະ ເຮັດຫຍັງຄືເຄຍຈັ່ງຊັ້ນ? ຈັກ ມັນຮ້າຍ. ໂອ້ ລຸງເຈົ້າຮ້າຍ. ຮ້າຍເລື່ອງຫຍັງ? ບໍ່ຮູ້. ຮ້າຍ ຮ້າຍເອົານາ ເອົານາມາໃຫ້ຂ້ອຍ ເອົານາມາໃຫ້ຂ້ອຍກິນ ມາແມ່ມາໃໝ່. ໄປ ອີຫຍັງ ອີຫຍັງ? ນີ້ເດ້ ນ້ຳ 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 ໝົດ ໝົດ ໝົດບໍ່? ບ່າວຈ່ອຍມາພໍດີ. ໝົດບໍ່ບຸນເພັງ? ໃຫ້ຖືກພ້າປ້າ ໂທນ້ອງເບຍກັນໄປ. ບຸນເພັງ ໄປອັນນັ້ນເດ້ ໄປໃນເດ້ນ້ຳນັ້ນ ເອົານ້ຳສີເອົາໄວ້ ບໍ່ສີ. ສະບາຍດີ ສະບາຍດີ ບ່າວຈ່ອຍຄົນໂກ້ ສິລິໂຍບ້ານທ່າ. ໄຫ້ນາງລອຍ ນາງລອຍໄຫ້ເດ້ນີ້ ກິນສຸບສາບສຸບສາບຢູ່ ເປັນຕາແຊບນຳລາວ. ລາວໂຍນໃສ່ເຈົ້າໄດ້ບໍ່ວານນີ້? ບໍ່ ຜົວຂ້ອຍ. ລາວໂຍນໃສ່ຜົວເຈົ້າ. ນະ ເຫັນບໍ່? ໂລດ ຕະອອນ ຕະອອນເນຍ. ແນວຢູ່ໃສນະ? ວັນນີ້ກໍເລີຍ ແຕ່ເຫັນບໍ່? ເລື່ອງນີ້ກໍ ອັນນັ້ນເດ້ ຮະ ເຂີນນະ ເບຈິເນຍໄປ ເກົ່າແຕ່ໃຈຮັບເລີຍ ໃຫ້ກິນພໍໂທມາໃຫ້ ວ່າ ເກືອບຕາຍບໍ່? ກໍບໍ່ໄປ. ໂອ້ຍ ກໍເປີດຄລິບກັນ ນີ້ ໂອ້ຍ ພໍ່ແມ່ພີ່ນ້ອງ ຄືວານນີ້ເຂີນວ່າຈະ ອ້າຍຂອງໄອ້ເກິ່ງ ຢ່າຟ້າວ ຢ່າຟ້າວ ພໍອັນອ້າຍຂອງໄອ້ເກິ່ງນັ້ນ ດຶກພ້າໃສ່ໄອ້ເກິ່ງວານນີ້ ພໍ່ແມ່ພີ່ນ້ອງ ເກືອບຖືກໄອ້ເກິ່ງ ເກືອບໄອ້ເກິ່ງຕຸຍ ຍ້ອນໄຮ່ຍ້ອນນານີ້ແຫຼະ ພໍ່ແມ່ພີ່ນ້ອງ. ຮະ? ຍ້ອນໄຮ່ຍ້ອນນາ. ເອົາ ວານນີ້ ເຂົາເອີ້ນຈັ່ງໃດອັນນີ້ ພໍ່ຂອງອ້າຍ ອັນອ້າຍຂອງອ້າຍເກິ່ງນີ້ ນ້ອງລອຍຕ້ອງເອີ້ນຈັ່ງໃດ? ລຸງ ລຸງບໍ? ເກືອບອ້າຍເກິ່ງຕຸຍ. ໂອ້ ເກືອບຖືກຟ້າ. ລົດໄຟຟ້າກໍໄປເອົາຫັ້ນເລີຍນີ້. ຂ້ອຍນີ້ໄປເອົາເລີຍ ບໍ່? ຄືຂ້ອຍມາຫັນໄປເລີຍ ບໍ່ຫັນໄປເລີຍ. ໂອ້ ຢ້ານຖືກຟ້າ ຢ້ານຖືກຟ້າລຸງ. ລຸງຊິຂ້າອ້າຍເກິ່ງ. ລຸງຊິຂ້າອ້າຍເກິ່ງ ຍ້ອນໜ້າມູນໜ້າມັງ. ນານຢູ່ໃສລາວ? ມາໃຫ້ກິນ ມາ ຈັກ ມູນມາ ຢູ່ພຸ້ນບໍ່? ແມ່ນ. ອໍ ເອີຍ ລະວັງຫາ ເຫັນບໍ່ ເຫັນບໍ່ ມີບັນຫານະ ຂະໜາດອ້າຍນ້ອງກັນເນາະ. ແມ່ນ. ຄັນແບ່ງບໍ່ຊັດເຈນຕັ້ງແຕ່ຕົ້ນ. ເຫັນບໍ່ ຂະໜາດອ້າຍນ້ອງຍັງບໍ່ແນ່ນອນ ກະເຊີນຄົນອື່ນຄົນໄກ ແຮງແລ້ວແຫຼະເນາະ. ຄົນເຮົາລີ້ນອ່ອນຄືຫຍັງນີ້ ຕະວັດໄປຕະວັດມາ ຕອນໃຈດີກໍວ່າໃຫ້ ຕອນໃຈຮ້າຍກໍໄລ່ໜີ. ເອີຍ ບ່າວຈ່ອຍເອີຍ ມາມື້ນີ້ ຈະແມ່ນວ່າເຊີໄພຫຼາຍ ເຈົ້າໄດ້ຟັງເລື່ອງລາວເປັນຕາຢ້ານ. ອ້າຍເກິ່ງຈົນບໍ່ກ້າຫັນໄປຫາອ້າຍ. ໄປຫາແມ່. ໄປຫາແມ່ ໄປຫາອ້າຍເຈົ້າຂອງ. ບໍ່ກ້າໄປເລີຍ ຖືກຟ້າເລີຍ. ເກືອບຖືກຟ້າ. ອີ ກໜ້ອຍລາວດຶກໃສ່ເລີຍບໍ່ ຕິວເລີຍບໍ່? ໄປໃຈເລີຍ ມາສະເລ ມາໃຈ ໄປ ມາທີ່ນີ້ໄປ ເປັນທາງຟ້ານະ ມັນໃຊ້ຮັບເລີຍ ເລີຍນະ. ໂອ້ ເຂົາເຈົ້າຢູ່ໃນເຮືອນຂອງເຈົ້ານີ້ນີ້. ໂອ້ ກໍຊິນັ່ງລົມກັນນີ້ບໍ່? ນັ່ງລົມກັນ ຫຼືນັ່ງເວົ້າເລື່ອງດິນເລື່ອງດອນ? ເວົ້າດິນເລື່ອງດອນ. ໂອ້ ບໍ່ແມ່ນນັ່ງລົມທຳມະດາ ຄ້າຍໆວ່າເວົ້າແບບ ເວົ້າເລື່ອງດິນ ເພື່ອໃຫ້ຜູ້ຫຼັກຜູ້ໃຫຍ່ໄດ້ຮັບຮູ້ນຳ ແຕ່ເຂົາບໍ່ໃຫ້ອ້າຍເກິ່ງບາດ. ອ້າຍເກິ່ງບໍ່ມີສ່ວນ. ບໍ່ມີສ່ວນແຫຼະ. ອ້າວ ແມ່ນບຸນໄປ ບຸນໄປ ບຸນ ເວົ້າພາສາລາວລົມ. ບຸນໄປມີດິນຊື້ໃຫ້ ດິນມີຕາ. ນະ ເຫັນບໍ່? ໄປໜີໝົດຂ້ອຍ. ໄປໜີໝົດ. ບໍ່ໃຫ້ເອົາເບິດ ບໍ່ໃຫ້ເຮັດເບິດ. ຂ້ອຍເປັນ ໄປຢູ່ບ້ານຕະຫຼາດເພິ່ນເບິດ. ຊິໄປຢູ່ຫຍັງ ດິນເຈົ້າຢູ່ນີ້ ເຮືອນຢູ່ນີ້ ຊິໄປອີຫຍັງອີກ ຍັງຊິຄິດຈັ່ງຊັ້ນຢູ່. ໃຜຊິກ້າໄລ່ເຈົ້າໜີເນາະ? ໃຜຊິກ້າໄລ່? ໄລ່ເຂົາກໍມາເອົາຄືນແລ້ວ. ຂ້ອຍເປັນຄົນຊື້. ນັ້ນ ເຫັນບໍ່? ໂອ້ຍ ພໍດີເລີຍ ບ່າວຈ່ອຍມາເປັນພະຍານມື້ນີ້. ເພາະວ່າດິນຂ້ອຍຊື້ເດ້ນີ້. ຂ້ອຍບໍ່ກ້າຢູ່. ບໍ່ໄດ້ກ່ຽວກັນກັບເຂົາເດ້. ບໍ່ກ່ຽວ. ເຈົ້າມີສິດຢູ່ແລ້ວ ເຈົ້າບໍ່ຕ້ອງຢ້ານສິ່ງນັ້ນ. ໃຜຊິໄລ່ໜີເອົາດິນສ່ວນນີ້ຂອງເຈົ້າ? ແມ່ນ. ນອກຈາກເຈົ້າບໍ່ຢາກໄດ້ ແລ້ວເຈົ້າບໍ່ໂທບອກຂ້ອຍ. ຄັນເຈົ້າບໍ່ຢາກໄດ້ກໍໂທບອກບ່າວຈ່ອຍ. ເອີຍ ພໍ່ແມ່ພີ່ນ້ອງ ຈະແມ່ນວ່າເປັນຕາຢ້ານ. ໂອ້ ຟັງອ້າຍນ້ອງຜິດກັນນີ້ບໍ່ແມ່ນ ບໍ່ເຄີຍໄດ້ຍິນນະ. ບ່າວນົງບໍ່ເຄີຍໄດ້ຍິນວ່າຄອບຄົວນີ້ຜິດກັນເດ້. ເພາະໃຫຍ່ຊ້ຳ. ເພາະວ່າເຫັນເຂົາເຈົ້າກໍໄປຕັດຟືນຕັດໄມ້ຕັດຊອຍໄມ້ນຳກັນ. ໄປນຳກັນຢູ່ເນາະ. ແມ່ນ ຢູ່ຊື່ໆກໍຊິຜິດກັນ ຫຼືເຈົ້າແຕ່ງເລື່ອງຂຶ້ນມານີ້ ຮະ? ບໍ່ ບໍ່ໄດ້ແຕ່ງ. ບໍ່ ຕ້ອງຖາມໃຜເປັນ ຕ້ອງຖາມໃຜແດ່ ເພື່ອເຊື່ອໃຈນີ້. ເອົາອອກລົດກ່ອນ. ຖາມລົດບໍ່? ໂອ້ ມື້ວານນີ້ ມື້ວານນີ້ ເພິ່ນບອກອ້າຍຂ້ອຍ ຄືວ່າລາວໄປໃສນີ້? ໄປຕັດໄມ້ ໄປຕັດໄມ້ນີ້. ໄປຫາເງິນໄປສັກ ໄປຫາເງິນໄປສັກນ້ອງລອຍ. ຂ້ອຍບອກແລ້ວ ບໍລິຫານເງິນບໍ່ເປັນກະຈິບຫາຍ. ເບິດ ເບິດ. ເຫັນບໍ່ ໃຊ່ເພິ່ນ ໃຫ້ເມຍໝູນເມຍໄມ້ໃຫ້ກິນ. ເອົາມາໃຫ້ແຫຼະ ເມຍຂ້ອຍມີເຈົ້າຂອງເອງ. ເປັນຫຍັງເຂົາຄືບໍ່ໃຫ້ ກໍຄິດວ່າເຈົ້າມີແລ້ວ ເຂົາກໍເລີຍບໍ່ໃຫ້ ຂ້ອຍວ່າເນາະ ບ່າວຈ່ອຍ. ເພາະວ່າທາງພຸ້ນເຂົາກໍມີຫຼານເຂົາຫັ້ນເດ້ ລູກລາວຫັ້ນເດ້ ແມ່ນບໍ່? ລູກລຸງເຈົ້າກໍມີ ລາວກໍໄດ້ເມຍອີກບັດນີ້. ຫັ້ນເດ້ ເຂົາກໍມີທາງພຸ້ນຫຼາຍແລ້ວ ເຂົາກໍຄິດວ່າເຈົ້າກໍຊິກຸ້ມຢູ່ຕິ. ຄືວ່າອັນອ້າຍເກິ່ງຊິໄປຊາວດິນຢູ່ໃສຊັ້ນ? ດິນໂຕນີ້ນີ້ບໍ່? ຈັກເດ້. ຄືວ່າຕອນນັ້ນນະ ໃຫ້ອ້າຍນົງໄປຖ່າຍເດີ ຂ້ອຍຊິອອກໄປຊາວນາ ເພິ່ນວ່າ. ດິນຂ້ອຍມາໃຫ້ໝົດ ເບິດມາຕອນນັ້ນກໍມາໃຫ້ໝົດ. ໂອ້ ໂຕຊິຊາວນະກໍບໍ່ໃຫ້ເບິດ. ອັນນີ້ກໍບໍ່ໃຫ້ບໍ່? ນາຕອນນັ້ນກໍບໍ່ໃຫ້ໝົດ. ອາໂຍ ບໍ່ໃຫ້. ນາຫຼຸບກໍບໍ່ໃຫ້ ນາເປິງກໍບໍ່ໃຫ້ ບໍ່ໃຫ້. ໂອ້ ຜິດຕັບກັນແຮງແທ້ ຕາຍບາດນີ້. ໄປກິນທາງໃນ ສະແດງວ່າຊິໄດ້ເຮັດແຕ່ອັນໄຮ່ດຽວນີ້ບໍ່ນີ້? ແມ່ນແລ້ວ. ໂອ້ ຊິໄດ້ຈັກສອບເດ້ພໍ່ເອີຍ? ໃສ່ປຸຍ 100 ສອບກໍຊິບໍ່ເກີນ ໄດ້ຢູ່ບໍ່ ບ່າວຈ່ອຍ? ໄດ້ຢູ່ດອກ ຈັກຫ້າຫົກສອບ ເນາະ. ບໍ່ລະມັດຫຍ້າດີໆ ຈະເອົານ້ຳເອົາໃນໃຫ້ມັນຢູ່ເດ້ ເນາະ. ຄັນວ່າເຮັດບໍ່ລຸກບໍ່ດືດ ມັນກໍຄືວ່ານັ້ນ ມັນບໍ່ຮອດເດ້. ແມ່ນຢູ່. ເອີຍ ນ້ອງລອຍເປັນຈັ່ງຊີ້ບາດ ນີ້ນາອີວັນກຳລັງ ໂອ້ຍ ມູນເຈົ້າບໍ່ ຫຼືເປັນມູນຂອງອັນສາວພອນອີກ? ໄປຜິດກັບສາວພອນ ເອົາອີກແລ້ວ. ບໍ່ ສາວພອນວ່າໄປດຳມານ້ອງລອຍ ໄປດຳຊອຍເດີ ຊອຍມີຄວາມດຳ ໄປດຳຊອຍນີ້ ສະແດງວ່າຍັງເປັນຂອງລາວ. ອ່ະ ແບ່ງກັນເດີ ອ້າຍຂ້ອຍແບ່ງກັນ ແບ່ງດິນໃຫ້ເບິດແລ້ວ. ແບ່ງໃນເຈົ້າເມືອເຮືອນຜົວແມ່ນບໍ່? ສ່ວນຫຼາຍບ້ານເຮົາຈັ່ງຊັ້ນເນາະ. ແບ່ງກັນ ແຕ່ບາງຄົນດອກວ່າບາງຄອບຄົວ ຄັນວ່າຖືວ່າຢູ່ເຮືອນຜົວກໍແລ້ວແຕ່ ແຕ່ວ່າກໍເຂົ້າໃຈ ບາງຄົນກໍເຂົາເຈົ້າໃຫ້ແບບນັ້ນ ເຖິງຊິໄປຢູ່ເຮືອນຜົວກໍເອົາແບ່ງໃຫ້ລູກສ່ຳກັນເບິດ ບາງຄົນ ແມ່ນ ຢ້ານແບບວ່າຢູ່ເຮືອນຜົວຍັງບໍ່ກຸມຢູ່ກຸມກິນ ເພິ່ນກະອາໄສເຮືອນມູນເຮືອນມັງພໍ່ແມ່. ແຕ່ຄັນໂຕນີ້ຖືວ່າເຮືອນ ອັນດິນດອນຕອນຫຍ້າທາງນີ້ກໍເປັນ ເອີ້ນວ່າຊັບສິນຊ່ອຍຄັນສ້າງຄັນສາກັບຜົວເນາະ. ແຕ່ວ່າຕະພຸ້ນກໍເປັນມູນຂອງນ້ອງລອຍ ຂອງພໍ່ຂອງແມ່ລາວ ແຕ່ຂອງອ້າຍເກິ່ງນີ້ບໍ່ມີແລ້ວ ຂອງມູນຂອງພໍ່ຂອງແມ່ລາວນະ ເຂົາບໍ່ໃຫ້ແລ້ວນີ້ ຕາມຟັງເບິ່ງນີ້ນະ ໃຫ້ແລ້ວ. ສະແດງວ່າອັນນີ້ກໍໄດ້ຍ້ອນ ເອີ້ນວ່າຮ່ວມກັນສ້າງກັນສານັ້ນແຫຼະ ຈັກເຂົາເອີ້ນພາສາຫຍັງແຫຼະ ລືມເລີຍ. FC ບໍ່ ແລ້ວຍ້ອນບຸນວາສະໜາ ຍ້ອນ FC ນັ້ນແຫຼະ. ຜົວນ້ອງລອຍບໍ່ໄດ້ໄຮ່ບໍ່ໄດ້ນາ ເຮັດແນວໃດນ້ອງລອຍ ຖືກລາວເຈົ້າປະລາວເດ້ ລາວຊິໄປຢູ່ໃສບາດນີ້? ບໍ່ຮູ້. ເນາະ ຄິດຢູ່ເດ້ ພວກເຂົາບອກ ລາວອຸກໃຈບໍ່? ອຸກແຕ່ມື້ຄືນນີ້ ອຸກໃຈແຕ່ມື້ຄືນນີ້ ໂດຍ ນອນບໍ່ຫຼັບ ກິນເຂົ້າບໍ່ແຊບ. ແມ່ນ. ຂ້ອຍໄດ້ນຳເມຍໄດ້. ນັ້ນ ເຫັນຄຸນຄ່າຂອງເມຍແລ້ວບໍ່ບາດນີ້? ແມ່ນ. ເຈົ້າຄືບໍ່ວ່ານີ້ ເຫັນຄ່າຂ້ອຍແລ້ວບໍ່? ຕອນນີ້ຈະເຫັນຄ່າຂ້ອຍແລ້ວບໍ່? ແຕ່ກີ້ເດ້ ແຕ່ກີ້ບໍ່ຄ່ອຍເຫັນຄ່າຂ້ອຍວ່າ ມື້ນີ້ເຫັນທັງຄ່າ ເຫັນທັງຕາໄຄເລີຍບາດນີ້ ເຫັນບໍ່? ກໍຄ່ອຍເວົ້າຄ່ອຍຈາກັນນັ້ນແຫຼະ. ຈັ່ງໃດກໍໃຫ້ລາວໃຈເຢັນໆ ອ້າຍນ້ອງກັນ ຜິດກັນກໍບໍ່ດົນດອກ ຄ່ອຍເວົ້າຄ່ອຍຈາກັນ. ຊ່ວງອາລົມຊູບວູບ ຝ່າຍນັ້ນອາດຈະຊູບວູບ ວ່າບາງເທື່ອທາງນີ້ກໍຂົ່ມເຫງ ມີແຕ່ຢາກເອົາຢ່າງດຽວ ບໍ່ເຮັດບໍ່ຫຍັງກະ ເຂົາກໍບໍ່ຢາກໃຫ້ບາງເທື່ອເນາະ. ເຈົ້າ ລົດໄຟຟ້າ ລົດໄຟຟ້າໄດ້ເອົາໄປຢູ່ເຮືອນແມ່ນ້ອຍ. ເອົາໄປຝາກ ເອົາໄປຝາກ ຫຼືເອົາໄປຂາຍ? ໄປຂາຍບໍ່? ເອົາໄປຝາກບໍ່? ພຸ້ນ ຢູ່ນາ ຢູ່ນາພຸ້ນແລ້ວ. ຝາກໄວ້ເຮັດຫຍັງຢູ່ນະ? ເອົາໄວ້ຢູ່ຫັ້ນເລີຍ ໄວ້ຢູ່ເຮືອນເຈົ້າຂອງເປັນຫຍັງ? ມັນເປື້ອນ. ໂອ້ ມັນເປື້ອນ ໝາຍຄວາມວ່າບໍ່ຢາກເອົາຂຶ້ນເທິງເຮືອນ. ຢູ່ເຮືອນແມ່ນ້ອຍນັ້ນ ລາວມີຫຍັງນີ້ ມັນເອົາເຂົ້າຕາລາງເຮືອນລາວໄດ້ເລີຍ. ໄດ້. ຢ່າ ມັນເປື້ອນກໍເອົາໄວ້ຕາລາງເຮືອນ ກໍຊິເປັນຫຍັງ? ເອົາເລີຍ ລົດໄຟຟ້າເລີຍ ຂ້ອຍຢ້ານ ຂ້ອຍຢ້ານຟ້າ. ເຂົາກໍຢ້ານແຫຼະ ມັນມີໄຟຟ້ານະ ເຂົາກໍຢ້ານຟ້າຜ່າຄືກັນ. ຟ້າ ຢ້ານຟ້າ. ຢ້ານຫຍັງຟ້າ? ໂອ້ ຜົວເຈົ້ານຳບໍ່? ຜົວເຈົ້າຫັ້ນໃສ່ເຈົ້າໄປເອົາລົດຢູ່ເຮືອນລຸງນັ້ນ. ຢ້ານຟ້າຂອງອ້າຍ. ຂ້ອຍເຂົ້າໃຈແລ້ວ ເຂົ້າໃຈແລ້ວ. ນຶກວ່າຢ້ານ ອ້າຍພັນ. ຢ້ານຟ້າອ້າຍພັນ. ບໍ່ໄດ້ຮູບມື້ວານ ບໍ່ຢາກຄອນເທັນເລີຍ. ເດືອດຈິງໆ. ບໍ່ຢາກເຫັນໜ້າເດ້ ບໍ່ຢາກເຫັນໜ້າລຸງນະ. ເຈົ້າບໍ່? ເຈົ້າຊິຮ້າຍເຮັດຫຍັງ? ລາວຜິດກັນກັບຜົວເຈົ້າ ເຈົ້າຊິໄປໂທດ ໄປໂກດ ໄປແຄ້ນ. ອ້າວ ນານີ້ຂ້ອຍບໍ່ໄດ້ກິນນາ. ນາກໍບໍ່ໄດ້ວ່າຊັ້ນໆບໍ່? ບໍ່ໄດ້ຊ້ຳ. ເອົ້າ ມັນເປັນມູນຂອງອ້າຍເກິ່ງ ມັນແມ່ນມູນຂອງເຈົ້າ. ມັນຢູ່ກັບຜົວເຈົ້າ. ລຸງຂ້ອຍວ່າໃຫ້ຢູ່ດິນ ກໍເຂົ້າໃຈຢູ່ ແຕ່ວ່າມັນເປັນມູນຂອງອ້າຍເກິ່ງ ແຕ່ອ້າຍເກິ່ງລາວບໍ່ ມັນບໍ່ໃຫຍ່ ມັນບໍ່ມີດິນຫັ້ນ ຊິດຳນາປີ. ລາວບໍ່ພໍໃຈ ແຕ່ວ່າບໍ່ມີນາດິນ ບໍ່ມີດິນຊິເຮັດນາປີນີ້. ຄືໃຫ້ພໍ່ແມ່ຄືໝາກກະພີ ຂ້ອຍບໍ່ຢາກຄື ໃຫ້ ຫ້ພໍ່ງວງໄປເອົາເດີ ຍັງຢາກໄດ້ ພໍ່ບໍ່ຢາກໄດ້ຜີມັນ. ຢູ່ເຮືອນນີ້ ເຈົ້າບໍ່ຢາກເອົາ ເຈົ້າກໍບອກລາວວ່າ ຂ້ອຍຊິບໍ່ຖືຜີຖືພາ ຂ້ອຍຊິຖືພຸດ. ຖືດອກ ຂ້ອຍບໍ່ໄດ້ກິນນ້ຳມູນນ້ຳມັງ ເດີ. ເຈົ້າບໍ່ໄດ້ກິນນ້ຳມູນນ້ຳມັງ ບໍ່ຖືກໍໄດ້ເນາະ. ບໍ່ໄດ້ຖື. ໂອ້ ເປັນຈັ່ງຊັ້ນເນາະ ຂ້ອຍກໍບໍ່ຮູ້ຄືກັນເດ້ ບ່າວຈ້ອຍເອີຍ. ເຮົາກໍເຄີຍໄດ້ຍິນ. ອີຫຍັງ ອີຫຍັງ ອີຫຍັງຕະໂອດ ໂອ້ຍ ແຕນ. ໂອ້ຍ ເຂົາບໍ່ໄດ້ກິນ ລອງມັນຕອດເດີ. ນ້ຳມູນນ້ຳມັງໃຫ້ຂ້ອຍຖື ຂ້ອຍບໍ່ໄດ້ຖື. ອຸ້ມນ້ອງລົງມາພີ້ເດີ. ລູກຂ້ອຍບໍ່ມີດິນໃຫຍ່. ເຈົ້າບໍ່ໄດ້ກິນເລີຍ ເຈົ້າບໍ່ຢາກຖື ຖືເປັນຫຍັງ? ແນວມື້ນີ້ ແນວມື້ນີ້ຕ້ອງເວົ້າກັບຄອບຄົວທຸເຈົ້າແຫຼະ. ເອົາ ຜູ້ຂ້ອຍເວົ້າແລ້ວມື້ຄືນ ເວົ້າກັບຜົວເຈົ້າ ຄັນຜົວເຈົ້າກໍປຶກສາເນາະ ປຶກສາກັບອ້າຍເອື້ອຍນ້ອງ. ບໍ່ ມັນເນົ່າເລີຍ ຂ້ອຍບໍ່ຢາກໃສ່ ຂ້ອຍບໍ່ຢາກເຫັນໜ້າມັນ. ບໍ່ຢາກເຫັນໜ້າອ້າຍເຈົ້າຂອງນະ. ບໍ່ຢາກເຫັນກໍຕ້ອງໄດ້ເຫັນແລ້ວເນາະ. ມັນວ່າ ຂ້ອຍບໍ່ຢາກໄກຮອດເຮືອນ ບໍ່ຢາກໄກຮອດເຮືອນອ້າຍເຈົ້າຂອງ ແມ່ເຈົ້າຂອງກໍຢູ່ຫັ້ນເດ້ ຊິເຮັດຈັ່ງໃດ? ອ້າຍ ທັງປ້າທັງລຸງ ທັງອ້າຍທັງນ້ອງກໍຢູ່ຫັ້ນ. ເອື້ອຍລາວເດ້ຊັ້ນ ເອື້ອຍລາວວ່າແນວໃດຊັ້ນ? ຈັກ ນະ ຜິດແຕ່ກັບອ້າຍກັບເອື້ອຍກໍດີ ກັບແມ່ກໍບໍ່ເປັນຫຍັງ ກໍຊິ ໂອ້ຍ ລາວເວົ້າໄປຊື່ໆນະ ໄອ້ເກິ່ງນະ ໂອ້ຍ ບັດດົນໆໄປກໍໂປໂລໄປຫາເຂົາຄືເກົ່າຫັ້ນແຫຼະ. ຄັນໄປວິດເຂົາ ຄັນເດ້ ເນາະ ມັນຖືກທີ່ຕ້ອງໄປ. ຜູ້ຂ້ອຍເວົ້າແລ້ວວ່າເຈົ້າເອີຍ ອີ່ຫຼີ ຜົວຂ້ອຍເວົ້ານະ. ອີ່ຫຼີ ບໍ່ໄປຫາເຂົາອີ່ຫຼີ? ອີ່ຫຼີ ອີ່ຫຼີແບບເດັດຂາດ. ໂອ້ຍ ຂ້ອຍ ຂະໜາດຂ້ອຍນີ້ບໍ່ໄດ້ໄປໄກ. ວ້າຍ ຄົນມັນຍັງບໍ່ໄດ້ໃສ່ເສື້ອຜ້າ ຄືບໍ່ໃສ່ສົ້ງໃຫ້ນ້ອງ? ມັນກໍຖ່າຍບໍ່ໄດ້ເດ້ບັດນີ້. ເດ້ ເອົາຊ້ອນລົງວິໄອ ຢູ່ບ້ານທີ່ເຮົາເຈາະອີ່ຫຍັງ. ປົງໄວ້ນີ້ກ່ອນ ປົງໄວ້ນີ້ກ່ອນ ແລ້ວໄປເອົາສົ້ງໃຫ້ນ້ອງໄວ້. ຫົວລາທຸລະວະນັງ. ອ້າວ ຕອນນີ້ຕໍ່ ນ້ອງບຸນມີເພິ່ງຕື່ນ ອາລົມຍັງ ຊົນຊິວ ຊົນຊິວ. ຄຸນແມ່ ຄຸນນາຍຫຼອຍກໍ ດູໂທລະສັບ ດູໂທລະສັບ ທັດໄປທັດມາ. ໃຫ້ບຸນເພັງຫຼິ້ນໂລດ. ບຸນເພັງຫຼິ້ນເປັນແລ້ວບໍ່ຈັກ? ເປັນແລ້ວບຸນເພັງ. ຕາລັອກເລີຍ ລະບົນປະຢາຕຸ ບໍ່ລັອກດອກ ຄັນຂ້ອຍຢູ່ນີ້ບໍ່ມີລັອກ. ອີ່ຫຼີບໍ່? ໂອ້ຍ ຂະໜາດໂທລະສັບບ່າວສວນ ລູກລາວກົດໄປກົດມາຈົນລັອກເບິດ ຈົນໄດ້ຣີເຊັດເຄື່ອງໃໝ່. ປ້າ ຫຼິ້ນຄັກຫຼິ້ນແນ່ ລູກລາວຈົນມາໃຫ້ຂ້ອຍມາເຮັດຢູ່ເຮືອນວ່າ ຫຼິ້ນຄັກຫຼິ້ນແນ່ອີ່ຫຼີ. ແຕ່ຂອງນ້ອງລອຍນີ້ຊິເບິ່ງຄືຊິຖະໜອມດີເບິ່ງ ຄືຊິຮັກເຄື່ອງດີ. ລາວຢາກກິນເຂົ້າບໍ່ຈັກ ນ້ອງລອຍ? ແບບນີ້ແຫຼະ ເປຍໃຫ້ເລີຍ. ຂະໜາດລຸກແຕ່ເຫັນແຕ່ນອນເລີຍ ມັນແອບ ມັນ ບໍ່ແອບເດີ ຢ່າເປັນຄົນແອບເດີ ເດີບຸນມີເດີ ບໍ່ໜ້າຮັກເດີ. ຫິວເຂົ້າບໍ່ບຸນມີ? ກິນນົມບໍ່? ກິນນົມບໍ່? ນົມ ນົມ ນົມບຸນມີ. ໂອ້ຍ ໄດ້ແນວອ້າຍເກິ່ງ ຄັກເດ້ ເພິ່ນອັບເດດໃໝ່ແລ້ວຫ້ອງນ້ຳ. ຜົວເຈົ້າບໍ່ໄດ້ວ່າຫຍັງບໍ່ເລື່ອງຫ້ອງນ້ຳ? ຍັງອຸກນຳຢູ່ບໍ່? ເງິນບໍ່ພໍ ອີ່ຫຍັງກໍບໍ່ພໍໃນຫ້ອງນ້ຳນີ້ ລາວບໍ່ໄດ້ອຸກບໍ່? ອຸກແລ້ວ. ອຸກຫຍັງ? ຍັງບໍ່ພໍຫຍັງອັນນັ້ນນະ? ປູນ ປູນກໍບໍ່ພໍ ຫີນກໍບໍ່ມີ ແລະຫຍັງອີກບັດນີ້? ຊິເທພື້ນເດ້ ເທພື້ນ ປູນຊິ ອາໂຢ ປູນຊິເທພື້ນ. ເອີຍ ປູນແລ້ວກະຫີນ ຫີນ ເພິ່ນຍັງບໍ່ພໍບໍ່ອັນນັ້ນນະ? ແມ່ນ ຍັງບໍ່ພໍ ລາວຍັງບໍ່ໄດ້ເຂົ້າມາ. ມາມື້ວານນີ້ ລາວມາມື້ວານນີ້. ເອົາເດ້ ເວົ້າຫຍັງແລ້ວ? ເວົ້າເລື່ອງລຸງແລ້ວຫັ້ນ ສຽງດັງກຸກກັກກຸກກັກ. ໄດ້ຍິນແຕ່ສຽງ. ດີແຫຼະ ອ້າຍເກິ່ງບໍ່ຕຸ້ຍ ວານນີ້ຖືກພາອ້າຍເຈົ້າຂອງ ເຫັນບໍ່? ຂ້ອຍຢູ່ຫັ້ນແລ້ວ ຂ້ອຍຢູ່ເຮືອນ. ຈົນນີ້ບໍ່? ຈົນນີ້ກໍໄປນຳ. ນີ້ໄປຂ້ອຍບໍ່ກ້າເດີ. ໄປ ອນແລງບໍ່? ປ້າດໂທ້ ອັນອ້າຍເກິ່ງນີ້ເອົາຢາງສະຕິກຍິງນຳເລີຍ. ປົບເນາະ ປານນັ້ນເລີຍ. ນ້ອງລອຍໜີ ເຫັນບໍ່? ເກີດເຫດການໄມ່ຄາດຄິດ. ເອີ ເວົ້າແລ້ວເປັນຕາຢ້ານເນາະ ອ້າຍນ້ອງກັນນີ້ເນາະ. ເອີ ບໍ່ມີຫຍັງແນ່ນອນອີ່ຫຼີ. ນັ່ງນີ້ດີບຸນມີ. ເບິ່ງຄົນກໍຄືຊິບໍ່ອັນນັ້ນນະ. ນະ ຫິວເຂົ້າບໍ່ບຸນມີ? ເຮົາກໍໄປກ່ອນ. ໄປເບິ່ງຫ້ອງນ້ຳໄປເຮົາ. ໄປເບິ່ງຫ້ອງນ້ຳກ່ອນ. ນັ່ງລໍຢູ່. ບຸນມີມີແຕ່ງໍແງເວີຍ ຈັກ ຫາກະຕື່ນແຕ່ນອນ ແມ່ເພິ່ນກໍບໍ່ເອົາຫຍັງໃຫ້ກິນ. ຄົນຫາກະຕື່ນກໍຫິວເຂົ້າເລີຍເນາະ. ຂຶ້ນໂຄງແລ້ວ ຂຶ້ນໂຄງແລ້ວ. ໂອ້ ສັງກະສີເພິ່ນກໍຊື້ເພີ່ມແລ້ວເດ້ນີ້. ໂອ້ ໂດຍ ຊື້ເພີ່ມແລ້ວນີ້ສັງກະສີ. ແລ້ວກໍເພິ່ນກໍຊິຕໍ່ເອົາດອກ ເພາະວ່າເພິ່ນລາຄາສັງກະສີສີ່ແຜ່ນ ຄັນຕໍ່ເອົາຫັ້ນນະ ສອງແຖວ. ໂອ້ ພໍ່ແມ່ພີ່ນ້ອງ ອັບເດດຫ້ອງນ້ຳນ້ອງລອຍ ຮູ້ສຶກວ່າແຂງປະເລີຍເພິ່ນນະ. ເສົາດັງນີ້ເພິ່ນເອົາລົງແລ້ວນີ້ ເສົາດັງ ເມື່ອວານນີ້ເພິ່ນຕໍ່ເດ້ ຕໍ່ແລ້ວເພິ່ນເອົາລົງນີ້ເດ້ ພໍ່ແມ່ພີ່ນ້ອງນີ້. ເພາະວ່າຫຼາຍຄົນກໍວ່າ ໂອ້ ມັນຄືແຫງນຄັກແທ້ ແຫງນເທີເລີເລີຍ ມັນແຫງນເທິງຟ້າ. ເອີ ທາງໜ້າເພິ່ນກໍຕັດອອກໄດ້ ພໍ່ແມ່ພີ່ນ້ອງນີ້. ອໍ ເພິ່ນທຸບຫົວຕົວນັ້ນ. ແມ່ນ ທຸບທາງທ້າຍລົງບາດນີ້. ໂອ້ ອ້າຍເກິ່ງນີ້ເຮັດຈິງທຳແທ້ເດີ ພໍ່ແມ່ພີ່ນ້ອງ ແບບນີ້. ເອີ ທຸບລົງແລ້ວບາດນີ້ ກ້ອນອິດກໍຊິພໍບາດນີ້ ກ້ອນບລັອກຫັ້ນເນາະ. ແຕ່ກ່ອນນະມັນສູງໂພດ ເພິ່ນວ່າ ໂອ້ ດິນບລັອກຈັ່ງໃດກໍບໍ່ພໍ ເພາະວ່າເພິ່ນຕໍ່ເສົາອັນນີ້ຂຶ້ນບັກສູງໆໜຶ່ງ. ຕໍ່ອີກບໍ່ເສົານີ້? ເດ້ ນັ້ນເດ້ ເດ້ ຕໍ່ທາງໜ້າໃຫ້ມັນແຫງນຂຶ້ນ ມັນກໍແຫງນໂພດ. ອັນນີ້ ສ່ຳນີ້ພໍດີງາມ ທາງໜ້າເພິ່ນກໍຕັດອອກອີກ ພີ່ນ້ອງ. ໂອ້ ສວຍໆໆ ເອີ ແບບນີ້ງາມບໍ່ ພີ່ນ້ອງ? ຕ້ອງຊົມເຊີຍອ້າຍເກິ່ງແລ້ວແມ່ນ ກົດໄລ ກົດແຊ ກົດຕິດຕາມເລີຍ. ເອີ ອ້າຍເກິ່ງເພິ່ນ ຍາມນີ້ເພິ່ນກໍອັນນີ້ຢູ່. ທັງຊ່າງເກິ່ງ ທັງຊ່າງໂງນນຳນີ້ແຫຼະ ຊ່ອຍກັນແກ້ບັນຫາ. ແມ່ນ ບໍ່ແມ່ນ ເອີ ຄັກເນາະ ເພິ່ນຂຸດອັນນີ້ກໍພຽງກັນຄັກເລັດເລີຍ. ເອີ ຫ້ອງນ້ຳ ບາງຄົນກໍວ່າ ໂອ້ ຫ້ອງນ້ຳໃຫຍ່ຄັກ ໃຫຍ່ໂພ ໃຫຍ່ເກີນ ເປັນເຮືອນກໍໄດ້ເດ້. ເອີ ບ່າວເກິ່ງ ອ້າຍເກິ່ງໜ້າຈະທຳຫ້ອງນອນເລີຍ ບາງຄົນກໍຄອມເມັນວ່າ ກໍໃຫຍ່ອີ່ຫຼີຕາມເບິ່ງຫັ້ນ ມັນກໍ ໃຫຍ່ຫັ້ນແຫຼະ. ເອີ ໃຫຍ່ເກີນຄວາມຈຳເປັນ. ຖ້າສົມມຸດວ່າເຮົາບໍ່ພໍວ່າຊິໄດ້ອາບນ້ຳຢູ່ໃນເນາະ. ຄັນວ່າພໍຖ່າຍຊື່ໆກໍ ໂອ້ຍ ເຄິ່ງໜຶ່ງຂອງຫ້ອງນີ້ ພໍ່ແມ່ພີ່ນ້ອງ ພໍດີພໍຖ່າຍ. ກໍໄດ້ຄືກັນ. ແມ່ນ ໃຫຍ່ໂພດ ອັນນີ້ໃຫຍ່ໂພດ. ບ່າວນົງກໍຍັງຄິດຜິດໄດ້ເຮັດຫ້ອງນ້ຳຕອນນັ້ນ. ໂອ້ ເສຍດາຍເດ້ ເສຍດາຍຫຍັງ? ເສຍດາຍງົບ ເສຍດາຍເງິນເພິ່ນນັ້ນແຫຼະ. ມັນໃຫຍ່ ໃຫຍ່ໂພດ ແລ້ວເຮົາກໍເບິ່ງດູແລຍາກ ແລ້ວບັດນີ້ ແລ້ວ ອັນນີ້ໃຫຍ່ແບບນີ້ແຮງດູແລຍາກແລ້ວ ດູແລຍາກ ພໍໄດ້ ຖ້າເຮົາບໍ່ເອົາຈິງຈັງອີ່ຫຼີກໍ ເອົ້າ ເປື້ອນ ເປື້ອນ ຈັກລະ ເປື້ອນແບບ ອັນນັ້ນນະ ແບບບໍ່ໜ້າເຂົ້າແລ້ວນະ. ແມ່ນ ດູແລບໍ່ໄດ້ນະ ຕ້ອງມີນ້ຳຕະຫຼອດ ຂາດນ້ຳກໍບໍ່ໄດ້. ເອີ ຜູ້ໜຶ່ງພໍ່ເຂົ້າ ພໍ່ແມ່ເຂົ້າ ລູກຢາກເຂົ້າ ລູກເຂົ້າແລ້ວບັດນີ້ບໍ່ທຳຄວາມສະອາດກໍຮຽບຮ້ອຍ. ແມ່ນຫັ້ນແຫຼະ ຊ່ຳກັບຂັງນະ. ແມ່ນ ຢ່າງໄວພີ່ນ້ອງເອີຍ. ຄັກ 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 ແຕ່ວ່າກໍ ເອົ້າ ຈັ່ງໃດກໍແລ້ວແຕ່ ເມື່ອໄດ້ເຮັດໄປແລ້ວກໍ ແລ້ວໄປເນາະ. ເອີ ແລ້ວໄປ ໃຫ້ເພິ່ນສານໃຫ້ມັນແລ້ວຊະ. ຝົນຕົກແລ້ວບໍ່ປິດໄວ້. ປຽກແອດແງດແບບນີ້ນະ ໝຸ່ນເລີຍ. ຈັກຊິພໍບໍ່ບຸ ດິນຊາຍກໍລະລາຍໄປ ມັນລະລາຍໄປກັບນ້ຳ. ເຮົາບໍ່ປົກໄວ້ ບໍ່ເອົາໄມ້ກັ້ນໄວ້ ເດ້ ຜ້າສະແລນນີ້ກໍໄດ້ ພໍໄດ້ກັນ. ມັນຕ້ອງກັ້ນໄວ້ ເນາະ. ອັນນີ້ປ່ອຍລົງແບບນີ້ ຫ້ວຍ ໄປເບິດແລ້ວນີ້ ຈະໄດ້ເທພື້ນບໍ່ເຈົ້າ? ເອີ ເອີ ໄປເປັນຫຍັງເອີຍ ເອົາ ອັບເດດຫ້ອງນ້ຳ ຈັກອັບເດດຫ້ອງນ້ຳ ຈັກອັບເດດ ອັນນ້ອງລອຍເຫດການບໍ່ຄາດຄິດ ເກືອບ ຂຶ້ນມາ ເກືອບຕຸຍຂຶ້ນມາ ຜົວນ້ອງລອຍ. ລາວວ່າເອົາບໍ່ໄດ້ຫີນໂຕນີ້ ເປັນແນວໃດ? ເພິ່ນວ່າມັນເປື້ອນຊາຍ ຄວັດເອົາຢ່າງດຽວເພິ່ນວ່າ. ຄັນວ່າເທພື້ນນີ້ໄດ້ຢູ່ ເທແບບນີ້ເລີຍ ຄົດເອົາ ກໍເອົາຊາຍໃສ່ໜ້ອຍໜຶ່ງ ກໍເອົາຕົວ ເອົາຕົວນີ້ເປັນຫີນໃສ່ນຳ. ເອົາ ໄປພີ່ນ້ອງ ຈົບພຽງເທົ່ານີ້ກ່ອນ ຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງ. ຂໍຂອບໃຈ ຂອບພະຄຸນທີ່ຮັບຊົມເບິດສູ່ຜູ້ສູ່ຄົນ. ຂອບພະຄຸນຫຼາຍໆຄັບ ພໍ່ແມ່ພີ່ນ້ອງ. ອັບເດດເຫດການຢູ່ບ້ານນ້ອງລອຍ.